ເບິດແລ້ວ. ໄປທຸກຄົນ ໄປລ່າຕໍ່ທຸກຄົນເອີຍ. ເອົາ ເວລາເຮົາໄປນີ້ຕ້ອງໄປກົ້ມໆນີ້ທຸກຄົນ. ລຽບຮ້ອຍ. ອັນນີ້ໃຫຍ່ເນາະ ເລັກໃຫຍ່ໆ ນິດໜຶ່ງ. ໃຫຍ່ທີ່ສຸດກໍຄືຜູ້ທາງພຸ້ນ. ເບິ່ງນຳກັນພີ່ນ້ອງເອີຍ. ຕອນນີ້ເຮົາກໍຊິໄປຫ່າງໆ ກັບສາວສຸກເດ້. ຖ້າໄປໃກ້ໆ ກໍຄືປາມັນໄລ່ອອກ. ເປັນຈັ່ງໃດສາວສຸກ? ຮະ? ປາອອກຫຼາຍ. ປາອອກຫຼາຍ. ຈຸດນີ້ຄືປາຫຼາຍເລີຍບໍ່? ໂອ້ ສຸດຍອດເລີຍ. ບ້ານເນາະ. ປາ ນ້ອງກໍຊິຮ້າຍບອມຕາຍທຸກຄົນເອີຍ ເວົ້າສຽງດັງບໍ່ໄດ້. ໄປເບິ່ງນຳກັນພີ່ນ້ອງ. ຕອນນີ້ໜຸ່ມສາວສຸກກໍຊິໄປລ່າປາກ່ອນ. ດຽວບອມຕາກໍຊິຖ້າຈຸດນີ້ກ່ອນທຸກຄົນເອີຍ. ຖ້ານ້ອງໄປເອົາປາກ່ອນ. ປາບໍ່? ມານບໍ່? ເອົາ ໄປທຸກຄົນ ໄປເບິ່ງນຳກັນພີ່ນ້ອງເອີຍ. ໄປໄກໆ ເລີຍທຸກຄົນ. ຕອນນີ້ນ້ອງວ່າມານແລ້ວພີ່ນ້ອງ. ແຕ່ມັນອອກໝົດ. ປານ້ອງອອກໝົດ. ເອົາ ຕອນນີ້ແມ່ນ້ອງກະຊິສອນຕັກປາກ່ອນ. ໄດ້ຈັກໂຕ? ໂອ້ ເອົາ ມານອີກແລ້ວເນາະ ມື້ນີ້ເນາະ. ເສື້ອກະຊິຫຼຸດບັດນີ້. ເອົາ ປາ ເອົາ ມັນກະໂດດແລ້ວເດ້. ສຸດຍອດຫຼາຍທຸກຄົນເອີຍ ມື້ນີ້ມານຫຼາຍເລີຍ. ແກ່ໂລດນາ ມັນຊິຫຼຸດແລ້ວ. ປາກະໂດດອອກມາເລີຍເດ້. ມານ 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 ມານ. ໃຜຢາກໄປເບິ່ງວິຖີຊີວິດຊາວລາວກໍມາໄດ້ເດີທຸກຄົນ ໝູ່ບ້ານນີ້. ມານທີສອງກໍມານ. ເອົາ ລຽບຮ້ອຍ. ລະວັງໄດ໋ ປາເຂົ້າສິ້ນເຈົ້າໄດ໋. ນີ້ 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 ປາເມົາເລີຍນີ້ ນີ້. ເປັນຕາສະອອນນະທຸກຄົນ. ມື້ນີ້ກະມີແຕ່ປານ້ອຍ ຕົກປະມານ 20 ກວ່າໂຕແລ້ວ. ມານອີກແລ້ວ. ໂອ້ຍ ນະເມຍໂຕຍຄອຍໃຫ້. ຈະເປາະຢູ່ອະ ນະໂຕຍ. ໄປຊິເລີ ຮະ? ໝົດແລ້ວບໍ່? ຍັງ ຍັງຫຼາຍຢູ່. ເອົາ ຕອນນີ້ນ້ອງກະຊິງົມຕໍ່ທຸກຄົນ. ປາໃຫຍ່ ປານ້ອຍເບິດ. ໂອ້ຍ ພໍໄດ້ກິນກັນອາຫານແລງເລີຍທຸກຄົນເດ້. ນີ້ເບິ່ງນີ້ພີ່ນ້ອງ ເຫັນບໍ່? ຍິບຍັບ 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 ເບິ່ງ ປາຫຼາຍເລີຍເນາະ. ເອົາ ສອງໄມ້. ໂອ້ ມ່ວນຫຼາຍ ມ່ວນຫຼາຍ. ມື້ນີ້ຫາກິນກະໝານ ໝານເດີທຸກຄົນເອີຍ. ໝົດແລ້ວບໍ່? ຍັງ ຍັງ. ສັ່ງມາຫຼາຍແທ້ເນາະມື້ນີ້. ແມ່ນປາອອກແຕ່ຊ່ອງເຈົ້າບໍ່? ຍັງ ປາເບິດບໍ່ເບິດ ເບິດບໍ່ເບິດ. ຍັງອີກ. ໂອ້ ເອົາ ໃກ້ຊິຮອດ ສອງສາມໄມ້ ພໍດີນ້ອງກໍຊິແກ່ເບິດເລີຍ ສອງຊິ້ນ ສອງເສື້ອທຸກຄົນ. ຕອນນີ້ ມີອັນດຽວ ສົ່ງຂອງນ້ອງຫຼຸດຕະຫຼອດເລີຍ ເວລານ້ອງເອົາປາ ເວລາຊ້ອນປານີ້ພີ່ນ້ອງ. ຕອນນີ້ເຮົາກໍຊິໄປລາກປາຄືເກົ່າເດີທຸກຄົນ ໄປເບິ່ງນຳກັນພີ່ນ້ອງ. ໄປ ໄປເບິ່ງ ໄປເບິ່ງນຳກັນທຸກຄົນເອີຍ. ຕອນນີ້ນ້ອງສາວສຸກກະເພິ່ນກໍຊິກົ້ມໆກ່ອນ. ໄປໄວ ໄປໄວ ເປັນຈັ່ງໃດ? ຮະ? ມາອີກບໍ່? ເອົາ ເພິ່ນວ່າມາອີກເດ້ທຸກຄົນເອີຍ. ມານປານ້ອຍ ປານ້ອຍ ປານ້ອຍກໍເອົາ. ເອົາ ເອົາ ອີຫຍັງ ປາຫຼຸດບໍ່? ອໍ ເບິ່ງພີ່ນ້ອງ ຫຍາບໆເລີຍໃນສະດຸ້ງເບິ່ງທຸກຄົນ ເຫັນບໍ່? ໂອ້ຍ ມ່ວນຫຼາຍເລີຍພີ່ນ້ອງ. ເອົາ ຕອນນີ້ນ້ອງເພິ່ນກໍຊິໃສ່ຄຸກ່ອນ. ສະແດງວ່າມື້ນີ້ມານເນາະ ສາມໄມ້ກໍມານໝົດ. ປາດ ຈະໄດ້ຮັບມານ ມານ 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 ມານ. ອີຫຍັງເຈົ້າຊິແກ່ເລີຍ ຊົງເຈົ້ານະ ສາວສຸກ? ອີຫຍັງເຈົ້າຊິແກ່ເລີຍ ເຈົ້າ? ຮະ? ແກ່ໃຫ້ປາເຂົາ. ອໍ ແລ້ວເນາະ ກໍໝົດເລີຍ ຂ້າງນັ້ນກໍເບິດ ເຫຼືອແຕ່ເສື້ອບັດນີ້. ເອົ້າ ນ້ອງຫາກິນ ນ້ອງວ່າບໍ່ຖະໜັດ ຄັນໃສ່ເບິດສອງ ພີ່ນ້ອງ ແລ່ນບໍ່ໄຫວ. ໂອ້ ປາຫຍັງນີ້ນະ? ປາໃຫຍ່ ປາ ນີ້ເດ້ທຸກຄົນ ບາງຄົນບໍ່ເຂົ້າໃຈວ່າເຮົາສ້າງຄອນເທັນ ມັນບໍ່ແມ່ນສ້າງຄອນເທັນເດ້ທຸກຄົນ ຫາປາອີ່ຫຼີທຸກຄົນ ສູດແບບໂບລານເລີຍເດ້ພີ່ນ້ອງ. ນີ້ເຫັນບໍ່? ມັນຫຍາບ ມັນຫຍາບເລີຍ ເຂົ້າຢູ່ໃນສະດຸ້ງ ສາມໄມ້ກໍມານເບິດ ສາມໄມ້. ຍັງ ເຈົ້າກໍໄປເອົາປາຄືກັນບໍ່? ໂອ້ ເພິ່ນວ່າຂ້ອຍກໍໄປລາກປາຄືກັນນະທຸກຄົນ. ຕອນນີ້ເພິ່ນກໍຊິໄປຈອບເບິ່ງເຮົາກ່ອນ ວິດໄມ້ເຮົາກໍຊິລາ ນ້ອງສາວອີກເພິ່ນກໍຊິລາຄືກັນ. ນີ້ເຫັນບໍ່ທຸກຄົນ ປະມານສາມໄມ້ ກໍພໍໄດ້ກິນຍາມແລງໆ ພໍດີໝົກອາຫານຍາມແລງເລີຍທຸກຄົນເອີຍ. ໝົດແລ້ວບໍ່? ໄປ ອັນນີ້ເປັນໄມ້ ເປັນໄມ້ທີສອງທຸກຄົນ ໄມ້ທີສາມແລ້ວ ເຮົາກໍຊິໄປລາອີກຕໍ່ໄປ. ປາເຂົ້າຢູ່ບໍ່? ມີປາເລີຍ. ອໍ ໄປ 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 ໄມ້ທີສີ່ບັດນີ້ ມາລຸ້ນນຳກັນເດີທຸກຄົນ. ອັນນີ້ຄືເຮົາກະມີນ້ອງສາວເພິ່ນກະໄປລ່າປາຄືເກົ່າຄືກັນ. ນ້ອງສາວເພິ່ນກະຊິຖືຄຸໄປຊ່ອຍເຮົາພີ່ນ້ອງເອີຍ. ໝານຢູ່ເນາະ ໄມ້ທີສີ່ກໍໝານຢູ່. ມີປາແໜ່ຂ້ອຍເຫັນນີ້ ໄມ່ດັບເງີ້ມີປ່ວຍເຫັນ ກໍເຫັນແຖວໃດ. ໝົດແລ້ວ ໄປທຸກຄົນ ໄປລ່າຕໍ່ທຸກຄົນເອີຍ. ເອົາ ເວລາເຮົາໄປນີ້ຕ້ອງໄປກົມໆນີ້ທຸກຄົນ. ລຽບຮ້ອຍ. ອອກເລີຍບໍ່? ຮະ? ຮະ? ເອົາ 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 ລຸ້ນນຳກັນເດີທຸກຄົນ. ຈັກມັນເຂົ້າ ຈັກບໍ່ເຂົ້າ ຈັກມັນເຂົ້າ ຈັກບໍ່ເຂົ້າ. ເຫັນຢູ່ບໍ່? ປາຄືກັນ ປາຄືກັນ. ຈັກປາຫຍັງ ຈັກປາເຮົາ. ເອົາ ຕອນນີ້ໝາຍທີຫ້າ ໝາຍທີຫ້າເດີທຸກຄົນ. ໝາຍທີໜຶ່ງ ທີສອງ ທີສາມ ໝານທີ່ສຸດເລີຍ. ເຫັນແລ້ວບໍ່? ຍັງ ປານ້ອຍ. ໂອ້ ໝານ ໝານ ໝານ. ມີແຕ່ໂຕດຽວ. ເອົາ ໄຄຢູ່ເນາະ ແຕ່ລະໝາຍກໍບໍ່ໄດ້ຫຼຸບ. ໄປ ມາລຸ້ນນຳກັນທຸກຄົນເອີຍ ລຸ້ນໝາຍຕໍ່ໆໄປ. ໂອ້ ລຽບຮ້ອຍ. ຮະ ເປັນຈັ່ງໃດບາດນີ້? ປາອອກບໍ່? ປາກະໂດດຫຼາຍເລີຍ. ຮະ ຕອນນີ້ນ້ອງສາວເພິ່ນກະຊິໂຍນສະດຸ້ງໃຫ້ ຊິມາຊ້ອນກ່ອນທຸກຄົນເດີ. ຈັກໜ້ອຍເດີ ເຈົ້າໄປເອົາປາເດີ ເອົາຂອງເຮົາກ່ອນ. ພໍດີເຈົ້າໄປເອົາຍາມແລງໆ ປາເຂົ້າຫຼາຍເດ້. ເອົາ ທຸກຄົນ. ເອົາ ຕອນນີ້ນ້ອງສຸກກະ ເພິ່ນກະຊິຕັກປາຕໍ່ຄືເກົ່າ. ປາ ໝາຍທີຫ້າ ໝາຍທີຫົກນີ້ເນາະ ໝາຍທີຫົກ ໝານຢູ່ເດ້ພີ່ນ້ອງ ໝານຢູ່. ນ້ອງຊິເອົາປາ ເອົາ ລະວັງມັນປີນໝົດເລີຍເດ້. ບໍ່ ໝາຍທີຫົກກະໄດ້ສ່ຳນີ້ເລີຍທຸກຄົນເອີຍ. ລົມພັດແຮງເລີຍທຸກຄົນ ເພາະວ່ານ້ອງສາວສຸກນີ້ເພິ່ນຫາກິນກະ ເພິ່ນຮູ້ຈັກເດ້ທຸກຄົນ. ມື້ນີ້ເພິ່ນວ່າບໍ່ມີໃຜມາ ກະເລີຍໝານ ໝານອີ່ຫຼີພີ່ນ້ອງ. ຄັນປາໃຫຍ່ນີ້ປະມານຈັກໂຕ ປະມານຈັກໂລນີ້ທຸກຄົນ? ກວ່ານີ້ພີ່ນ້ອງ 40 ໂຕແລ້ວພີ່ນ້ອງເອີຍ. ແຕ່ປາມັນເປັນປານ້ອຍໆ ພີ່ນ້ອງເອີຍ. ປາ ອັນນີ້ໃຫຍ່ ໃຫຍ່ເນາະ ເລີຍໃຫຍ່ໆ ນິດໜຶ່ງ. ໃຫຍ່ທີ່ສຸດກໍຄືຜູ້ ທາງພຸ້ນ. ມື້ນີ້ຕາເວັນກໍຊິຕົກດິນແດ່ພີ່ນ້ອງ ເບິ່ງພີ່ນ້ອງ ເຫັນບໍ່ ຕາເວັນຊິຕົກດິນແລ້ວ. ມ່ວນຫຼາຍ ມ່ວນຫຼາຍທຸກຄົນເອີຍ. ເປັນຕາສະອອນຫຼາຍເລີຍພີ່ນ້ອງ. ທຸກໝາຍ ໝາຍແຕ່ລະໝາຍໝານໝົດເນາະ. ແມ່ນ ຫຼາຍໆ ໝາຍໝານເບິດເລີຍທຸກຄົນ. ນີ້ ປາກຳລັງຕີຍິກຍັກ ຍິກຍັກ ຍິກຍັກ. ແຕ່ເຈົ້າຂອງປານີ້ ຄົນທີ່ຫາປາເກັ່ງ ໄດ້ລ່າປາເກັ່ງນີ້ຜູ້ນີ້ລະທຸກຄົນ ອາຍຸແຄ່ 15 ປີ. ບ່າວຕາເປັນແລ້ງເດ້. ບ່າວຕາວ່າຄັນບໍ່ມາມື້ນີ້ ບ່າວຕາກໍບໍ່ໄດ້ມາອີກຕໍ່ໄປ ແຕ່ມັນມາ ໂອກາດໜ້າກໍຊິມາເລື້ອຍໆ ທຸກຄົນເອີຍ. ໄປເບິ່ງກັນປີໄໝ? ເພິ່ນວ່າເພິ່ນມາກັບອີ່ແມ່ ແມ່ເພິ່ນກໍລໍຖ້າຢູ່ພຸ້ນ ແລະແມ່ເພິ່ນກໍໄປລ່າປາຄືເກົ່າ. ຫຼາຍເນາະ ໝາຍນີ້ຫຼາຍທີ່ສຸດເດີທຸກຄົນເອີຍ. ເອົ້າ ຮຽບຮ້ອຍ ປ່ອຍເລີຍ ຢ່າມັນ ປ່ອຍໃຫ້ມັນໃຫຍ່. ຖືກຕະຫຼອດເລີຍທຸກຄົນ. ແມ່ນແຫຼະ. ເອົາ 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 ນີ້ນ້ອງເພິ່ນກໍຊິຕັກປາກ່ອນ. ມີແຕ່ຈຸດນີ້ລະພີ່ນ້ອງ ບໍ່ໄດ້ໃສ່ມອງ. ຄັນໃສ່ມອງໜ້າຊິ ປາຊິບໍ່ຖືກ ເພາະວ່ານ້ຳມັນໄຫຼແຮງ ຈະແກ້ງເລີຍພີ່ນ້ອງ ເຫັນບໍ່? ແນມເບິ່ງທາງໃດຈະເປັນແກ້ງລ້ວນເລີຍ. ກໍເລີຍນ້ອງສາວສຸກກະ ເພິ່ນຫາກິນແບບນີ້ ຕຶກແຫກໍເປັນເດ້ທຸກຄົນເດ້. ໃສ່ມອງກໍເກັ່ງ ພາຍເຮືອກໍເກັ່ງ. ເບິ່ງກ້າມບັກໃຫຍ່ໆ ຍ້ອນວ່ານ້ອງພາຍເຮືອເກັ່ງເດ້ທຸກຄົນ. ຖ້າຜູ້ໃດຢາກແຂ່ງເຮືອກໍຄືມາເອົາສາວສຸກໄດ້ເລີຍພີ່ນ້ອງເອີຍ. ເບິດແລ້ວ ໄປ ຖ້າເບິດກໍໄປ ບັດນີ້ລຸຍ ໄປທຸກຄົນ ໄປເບິ່ງນຳກັນພີ່ນ້ອງ. ນີ້ ເບິ່ງນຳກັນພີ່ນ້ອງເອີຍ. ຕອນນີ້ເຮົາກໍຊິໄປຫ່າງໆກັບສາວສຸກເດ້. ຖ້າໄປໃກ້ໆກໍຄືປາມັນໄຫຼອອກ. ເປັນຈັ່ງໃດສາວສຸກ? ຮະ? ປາອອກຫຼາຍ ກໍເລີຍບໍ່ຄ່ອຍຕົກນ້ຳ. ເອົາ ເພິ່ນວ່າປາອອກຫຼາຍ ເບິ່ງນຳກັນ ຊິຫຼາຍຫຼືບໍ່ ບໍ່ຫຼາຍ. ປາ ເບິ່ງໆ ເອົາ ມາລຸ້ນນຳກັນເດີທຸກຄົນເດີ. ນ້ອງວ່າປາອອກຫຼາຍ ຈຸດນີ້ຄືປາຫຼາຍຫຼືບໍ່? ໂອ້ ສຸດຍອດເລີຍ ໝານເນາະ. ໝານຢູ່ ໝານຢູ່. ປາ ໂອ້ ຄັນປາໃຫຍ່ນີ້ເມືອແລ້ວ ຄັນປາໃຫຍ່ເຮົາເມືອແລ້ວ. ອາກາດເລີ່ມໜາວ ສາວນ້ອຍກໍເລີ່ມໜາວແລ້ວ ເພິ່ນກໍໄປຫາປາ ແລະ ລ່າປາກັບອີ່ແມ່ເພິ່ນ. ນີ້ ນີ້ເບິ່ງນີ້ ນີ້ ເບັນນີ້ຕາ. ມ່ວນ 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 ມື້ນີ້ມ່ວນຫຼາຍເດີທຸກຄົນ. ນີ້ ມີແຕ່ປາເລີຍເຂົ້າມື້ນີ້ ສະແດງວ່າໄປມື້ນີ້ບໍ່ໄດ້ຫຼຸບທຶນເລີຍທຸກຄົນເອີຍ. ເປັນຈັ່ງໃດ ໝົດແລ້ວບໍ່? ປາອອກແລ້ວເນາະ. ໝົດໄປຢາແລ້ວ. ໝານເລີຍ ໝານເລີຍ ໝານທຸກໝາຍເລີຍທຸກຄົນ. ໄປ ທຸກຄົນໄປເບິ່ງນຳກັນຕໍ່ພີ່ນ້ອງເອີຍ. ຕອນນີ້ນ້ອງສາວສຸກເພິ່ນກໍຊິເອົາຕໍ່ ໄປລ່າຕໍ່ຄືເກົ່າທຸກຄົນ. ເປັນຕາສະອອນເລີຍພີ່ນ້ອງເອີຍ. ອັນນີ້ຄືເປັນສູດຊາວບ້ານເດ້ ຊາວບ້ານເຂດຊົນນະບົດ ເຂົາເຈົ້າຫາຢູ່ຫາກິນແບບນີ້ຕະຫຼອດເລີຍພີ່ນ້ອງ. ເປັນຈັ່ງໃດ ໝານບໍ່? ແຕ່ບໍ່ຫຼາຍ. ອໍ ເບິ່ງທຸກຄົນ ປາກະໂດດເຂົ້າມາເລີຍ. ເອົາ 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 ເບິ່ງນຳກັນພີ່ນ້ອງເອີຍ ມາລຸ້ນນຳກັນພີ່ນ້ອງ. ນີ້ ປາໃຫຍ່ບໍ່? ປານ້ອຍ. ມາເບິ່ງໄມ້ໂຕນີ້ທຸກຄົນ. ສະແດງວ່າມື້ນີ້ໝານທຸກໝາຍເລີຍເນາະ. ແມ່ນ. ຍັງຈັກໝາຍ? ຍັງຫຼາຍຢູ່ບໍ່? ເອົາທຸກຄົນ ນີ້ພໍໄດ້ກິນອາຫານແລງເລີຍທຸກຄົນເອີຍ ສຸດຍອດຫຼາຍເລີຍ. ປໍ ເຕັມຄຸເລີຍເດີພີ່ນ້ອງ. ນີ້ອາຫານຂອງສາວລາວຫາກິນມື້ນີ້. ໄຄເນາະ ຈຸດນີ້ມັນເປັນປາໃຫຍ່ໆເນາະ ສາວສຸກ. ມີປາໃຫຍ່ເດ້ຈຸດນີ້ເດ້.